ຊົມເຊີຍວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ຄົບຮອບ 64 ປີຢ່າງສຸດໃຈ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອສິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດ ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 1 ເມສາ 2025 ນີ້, ການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ນຳໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນໄປຢ້ຽມຢາມ ແລະ ອວຍພອນ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຕີ ສົມຫວັງ ສາຍລ້ອງພາ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ການຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ເພື່ອເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ການນຳຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ ເນື່ອງໃນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ທີ່ໃກ້ຈະມາເຖິງນີ້ ໃຫ້ມີສຸຂະພາບແຂງແຮງ, ມີຄວາມສຸກທາງກາຍ ແລະ ໃຈ, ມີຄວາມສຸກສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງໄດ້ເປັນການສະແດງເຖິງຄວາມຮູ້ບຸນຄຸນອັນປະເສີດຕໍ່ລັດຖະມົນຕີທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້ຄວາມສາມາດ ໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບປະຊາຊົນລາວ ໃຫ້ເຕີບໃຫຍ່ເຂັ້ມແຂງ, ເດັດດ່ຽວກ້າຫານ ແລະ ເຮັດສຳເລັດໜ້າທີ່ຢ່າງໂດດເດັ່ນ, ສະຫງ່າຜ່າເຜີຍ ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ. ໃນໂອກາດນີ້, ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ທ່ານຮອງລັດຖະມົນຕີ ກໍໄດ້ສະແດງຄວາມຂອບໃຈຕໍ່ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ພ້ອມດ້ວຍຄະນະ ທີ່ໄດ້ມາຢ້ຽມຢາມ ແລະ ອວຍພອນໄຊອັນປະເສີດຄັ້ງນີ້ ແລະ ອວຍພອນໄຊໃຫ້ທ່ານພ້ອມດ້ວຍຄະນະ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ການເມືອງຕາມລະດັບຄາດໝາຍທີ່ວາງໄວ້ທຸກປະການ, ສືບຕໍ່ພ້ອມກັນກໍ່ສ້າງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງ. ໃນວັນທີ 2 ເມສາ 2025 ການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ນຳໂດຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນ ເຂົ້າຢ້ຽມຢາມ ແລະ ອວຍພອນທ່ານ ພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ການເຂົ້າຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ເພື່ອເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ການນຳຂັ້ນສູງຂອງກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ໃຫ້ມີສຸຂະພາບແຂງແຮງ, ມີຄວາມສຸກທາງກາຍ ແລະ ໃຈ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງເປັນການສະແດງເຖິງຄວາມຮູ້ບຸນຄຸນອັນປະເສີດຕໍ່ທ່ານຮອງລັດຖະມົນຕີ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດ ໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບປະຊາຊົນລາວ ໃຫ້ເຕີບໃຫຍ່ເຂັ້ມແຂງ, ເດັດດ່ຽວ, ກ້າຫານ ແລະ ເຮັດສຳເລັດໜ້າທີ່ຢ່າງໂດດເດັ່ນ, ສະຫງ່າຜ່າເຜີຍ, ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ. ແລະ ໃນໂອກາດນີ້, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ກ່າວສະແດງຄວາມຊົມເຊີຍຕໍ່ຜົນງານທີ່ຍາດມາໄດ້ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານໃນໄລຍະຜ່ານມາ, ທັງຂອບໃຈຕໍ່ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ພ້ອມດ້ວຍຄະນະ ທີ່ໄດ້ມາຢ້ຽມຢາມ ແລະ ອວຍພອນໄຊອັນປະເສີດໃນຄັ້ງນີ້ ໃຫ້ບັນດາທ່ານພ້ອມດ້ວຍຄະນະ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ແລະ ເຮັດສຳເລັດໜ້າທີ່ການເມືອງຕາມລະດັບຄາດໝາຍທີ່ວາງໄວ້, ສືບຕໍ່ພ້ອມກັນກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງຮອບດ້ານ. ໃນວັນທີ 10 ເມສາ 2025 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີບາສີສູ່ຂວັນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2568. ໃຫ້ກຽດເຂົ້າຮ່ວມມີ ພົນຈັດຕະວາ ແກ່ນຈັນ ພົມມະຈັກ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະພັກ, ຄະນະບັນຊາກົມ, ຕະຫຼອດຮອດຄອບຄົວການນຳ ແລະ ພະນັກງານພາຍໃນກົມເຂົ້າຮ່ວມ. ການຈັດພິທີບາສີສູ່ຂວັນໃນຄັ້ງນີ້ ກໍເພື່ອເປັນການຮັກສາມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດກັນມາແຕ່ບູຮານ, ເປັນຕົ້ນແມ່ນປະຕິບັດຕາມຮີດ 12 ຄອງ 14, ທັງເປັນການເສີມສ້າງຄວາມສາມັກຄີຮັກແພງພາຍໃນກົມໃຫ້ແໜ້ນແຟ້ນ ແລະ ເພື່ອເປັນການຮັບໂຊກຮັບໄຊຕະຫຼອດປີໃໝ່ລາວ. ໃນໂອກາດອັນສະຫງ່າລາສີນີ້, ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ກ່າວອວຍພອນໄຊອັນປະເສີດໃຫ້ນາຍ ແລະ ພົນຕຳຫຼວດໃນທົ່ວກົມ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປະສົບຜົນສຳເລັດໃນໜ້າທີ່ວຽກງານວິຊາສະເພາະ. ໃນວັນທີ 9 ເມສາ 2025, ທ່ານພັນເອກ ສົມສະໜິດ ຈັນທະວົງ ພ້ອມດ້ວຍຄະນະກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ນຳເອົາກະຕ່າຂອງຂວັນເຂົ້າອວຍພອນທ່ານພັນເອກ ຄຳເຜີຍ ສອນໄຊ ສິດທິເດດ ອະດີດການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ການເຂົ້າຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ອະດີດການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ອວຍພອນໄຊໃຫ້ບັນດາທ່ານມີສຸຂະພາບແຂງແຮງ, ມີຄວາມສຸກທັງກາຍ ແລະ ໃຈ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ອະດີດການນຳກົມ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ, ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ. ແລະ ໃນໂອກາດນີ້, ທ່ານພັນເອກ ຄຳເຜີຍ ສອນໄຊ ສິດທິເດດ ອະດີດການນຳກົມ ກໍໄດ້ກ່າວສະແດງຄວາມຂອບໃຈຕໍ່ທ່ານພັນເອກ ສົມສະໜິດ ຈັນທະວົງ ພ້ອມດ້ວຍຄະນະ ທີ່ໄດ້ມາຢ້ຽມຢາມ ແລະ ອວຍພອນໄຊອັນປະເສີດໃນຄັ້ງນີ້. ຂໍອວຍພອນໄຊໃຫ້ທ່ານພ້ອມດ້ວຍຄະນະ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ການເມືອງຕາມລະດັບຄາດໝາຍທີ່ວາງໄວ້ທຸກປະການ, ສືບຕໍ່ພ້ອມກັນກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງ. ໃນວັນທີ 31 ມີນາ 2025, ພັນເອກ ສົມສະໜິດ ຈັນທະວົງ ແລະ ທ່ານພັນເອກ ສີບຸນເຮືອງ ໄຊຍະເພັດ ພ້ອມດ້ວຍຄະນະກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນ ເຂົ້າອວຍພອນທ່ານພັນເອກ ຫຸມພັນ ເພັດບຸນມີ ແລະ ທ່ານພັນເອກ ພູວຽງ ຈະເລີນລັດ ອະດີດການນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ໃນໂອກາດນີ້, ພັນເອກ ສົມສະໜິດ ຈັນທະວົງ ແລະ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມອວຍພອນທ່ານພັນເອກ ຫຸມພັນ ເພັດບຸນມີ. ພ້ອມດຽວກັນນີ້, ທ່ານພັນເອກ ສີບຸນເຮືອງ ໄຊຍະເພັດ ໄດ້ຢ້ຽມຢາມ ແລະ ອວຍພອນທ່ານພັນເອກ ພູວຽງ ຈະເລີນລັດ. ການເຂົ້າຮ່ວມຢ້ຽມຢາມ ແລະ ອວຍພອນໃນຄັ້ງນີ້ ເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ອະດີດການນຳຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ອວຍພອນໄຊໃຫ້ບັນດາທ່ານມີສຸຂະພາບແຂງແຮງ, ມີຄວາມສຸກທັງກາຍ ແລະ ໃຈ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ. ພ້ອມນັ້ນຍັງເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ອະດີດການນຳຂອງກົມ ທີ່ໄດ້ທຸ່ມເທເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດໃນການນຳພາຊີ້ນຳກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ, ກາຍເປັນກຳລັງປ້ອງກັນຄວາມສະຫງົບຂອງປະຊາຊົນຢ່າງແທ້ຈິງ. ໂອກາດນີ້, ທ່ານອະດີດການນຳກົມກໍໄດ້ສະແດງຄວາມຂອບໃຈຕໍ່ທ່ານພັນເອກ ສົມສະໜິດ ຈັນທະວົງ ແລະ ທ່ານພັນເອກ ສີບຸນເຮືອງ ໄຊຍະເພັດ ພ້ອມດ້ວຍຄະນະ ທີ່ໄດ້ມາຢ້ຽມຢາມ ແລະ ອວຍພອນອັນປະເສີດໃນຄັ້ງນີ້ ແລະ ອວຍພອນໄຊໃຫ້ທ່ານ ພ້ອມດ້ວຍຄະນະ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ການເມືອງຕາມລະດັບຄາດໝາຍທີ່ວາງໄວ້ທຸກປະການ, ສືບຕໍ່ພ້ອມກັນກໍ່ສ້າງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ. ເຈົ້າທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ, ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງ ທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ. ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940, ອີເມວ ກົມຄຸ້ມຄອງ509. ເຈົ້າ, ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ຮັບຊົມການໃຫ້ສຳພາດຂອງທ່ານພັນໂທ ສອນໄຊ ໜໍ່ມັງເມກ ຫົວໜ້າກອງກໍ່ສ້າງຮາກຖານການເມືອງ 920 ກ່ຽວກັບຜົນງານການເຄື່ອນໄຫວຂອງກອງກໍ່ສ້າງຮາກຖານໃນໄລຍະ 1 ປີຜ່ານມາ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນວັນທີ 8 ເມສາ 2025 ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ ນຳໂດຍພັນເອກ ຄອນວິໄລ ທຳມະວົງສາ ຮອງກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມອວຍພອນຄະນະພັກ, ຄະນະນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຕ້ອນຮັບໂດຍທ່ານພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ວັນທີ 5 ເມສາ 1961 ຫາວັນທີ 5 ເມສາ 2025. ໃນໂອກາດນີ້, ພັນເອກ ຄອນວິໄລ ທຳມະວົງສາ ຮອງກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ໄດ້ກ່າວວ່າ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ, ເຊິ່ງເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະ ສະແດງໃຫ້ເຫັນການເຕີບໃຫຍ່ຂະຫຍາຍຕົວ, ຜົນງານໄຊຊະນະຂອງກຳລັງປ້ອງກັນຄວາມສະຫງົບທີ່ຍາດມາໄດ້ໃນໄລຍະຜ່ານມາ. ໃນໂອກາດດັ່ງກ່າວ, ຂໍອວຍພອນໄຊໃຫ້ຄະນະພັກ, ຄະນະນຳກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຕະຫຼອດຮອດນາຍ ແລະ ພົນຕຳຫຼວດ ຈົ່ງມີສຸຂະພາບແຂງແຮງ, ພ້ອມກັນເຮັດສຳເລັດໜ້າທີ່ອັນມີກຽດຂອງບັນດາທ່ານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ໃນຕອນທ້າຍ, ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ກ່າວສະແດງຄວາມຂອບໃຈມາຍັງທ່ານ ຄອນວິໄລ ທຳມະວົງສາ ກໍຄືກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ. ພ້ອມນີ້ຍັງເປັນການຮັດແໜ້ນຄວາມສາມັກຄີລະຫວ່າງກະຊວງປ້ອງກັນປະເທດ ແລະ ກະຊວງປ້ອງກັນຄວາມສະຫງົບ, ເວົ້າລວມເວົ້າສະເພາະ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ໃຫ້ມີຄວາມແໜ້ນແຟ້ນຂຶ້ນກວ່າເກົ່າ. ໃນວັນທີ 28 ມີນາ 2025 ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຊຸກຍູ້ການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ປະກາດການຈັດຕັ້ງຢູ່ກອງກໍ່ສ້າງຮາກຖານການເມືອງ 915. ມີພັນເອກ ທອງພຽນ ກົງສະເດັ່ນ ຮອງກອງບັນຊາການ ປກສ ແຂວງໄຊສົມບູນ, ມີຄະນະຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະກອງກໍ່ສ້າງຮາກຖານການເມືອງ ແລະ ບັນດາພະນັກງານກໍ່ສ້າງຮາກຖານການເມືອງ 915 ເຂົ້າຮ່ວມ. ໃນກອງປະຊຸມ, ພັນໂທ ບຸນເພັງ ຈັນທະລັງສີ ຫົວໜ້າກອງກໍ່ສ້າງຮາກຖານການເມືອງ 915 ຂຶ້ນຜ່ານບົດສະຫຼຸບຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ. ໃນໄລຍະຜ່ານມາ, ກອງກໍ່ສ້າງຮາກຖານການເມືອງສຸມໃສ່ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ເຮັດວຽກງານການເມືອງນຳພາແນວຄິດ, ເຊື່ອມຊຶມ, ກຳແໜ້ນບັນດາມະຕິຄຳສັ່ງໃຫ້ພະນັກງານກໍ່ສ້າງຮາກຖານຢ່າງເປັນປົກກະຕິ ແລະ ປຸກລະດົມຂົນຂວາຍອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນ, ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກລັດ ແລະ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ຈາກນັ້ນ, ພັນຕີ ລຳພອນ ໄຊຍະວົງ ຫົວໜ້າໜ່ວຍງານຈັດຕັ້ງ ພະແນກການເມືອງ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ວ່າດ້ວຍການແຕ່ງຕັ້ງ ນາຍຕຳຫຼວດທີ່ຂຶ້ນກັບກົມຄຸ້ມຄອງສຳນວນຄົວ ແລະ ກໍ່ສ້າງຮາກຖານ ສະບັບເລກທີ 839/ກມປສ ລົງວັນທີ 17 ກຸມພາ 2025 ແລະ ຜ່ານຂໍ້ຕົກລົງຂອງກົມຄຸ້ມຄອງສຳນວນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງໜ່ວຍງານຫ້ອງການກົມ, ສູນຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ບັນດາພະແນກ ແລະ ກອງກໍ່ສ້າງຮາກຖານ ສະບັບເລກທີ 1262/ຄກທ ລົງວັນທີ 19 ກຸມພາ 2025. ໃນນີ້ປະກາດແຕ່ງຕັ້ງ ພັນໂທ ຂັນທະລີ ລາດສະຫວັນ ເປັນຮອງກອງກໍ່ສ້າງຮາກຖານການເມືອງ 915, ແຕ່ງຕັ້ງຮ້ອຍເອກ ພັນແສງ ອິນວັນຄຳ ເປັນຫົວໜ້າໜ່ວຍງານກໍ່ສ້າງຮາກຖານ ແລະ ຮ້ອຍເອກ ຈັນສີ ເນືອງນັນໂທ ເປັນຮອງໜ່ວຍງານບໍລິຫານກອງກໍ່ສ້າງຮາກຖານການເມືອງ 915. ໃນໂອກາດນີ້, ພັນເອກ ສີບຸນເຮືອງ ໄຊຍະເພັດ ຮອງກົມຄຸ້ມຄອງສຳນວນຄົວ ແລະ ກໍ່ສ້າງຮາກຖານ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ຍັງໄດ້ເນັ້ນໜັກໃຫ້ພະນັກງານແຕ່ລະສະຫາຍ ສືບຕໍ່ຊີ້ນຳນຳພາພະນັກງານກໍ່ສ້າງຮາກຖານຢູ່ຂັ້ນບ້ານ ມີຄຸນນະພາບ ໂດຍເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານ, ກຳແໜ້ນບາດກ້າວຂັ້ນຕອນຕ່າງໆ ໃນການປະຕິບັດວຽກງານກໍ່ສ້າງຮາກຖານການເມືອງ ທີ່ຕິດພັນກັບວຽກງານສາມສ້າງ, ປຸກລະດົມຂົນຂວາຍມະຫາຊົນເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ໃຫ້ໜັກແໜ້ນເຂັ້ມແຂງ ເພື່ອເຮັດໃຫ້ມີຄວາມຮູ້ຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ປັບປຸງບູລະນະລະບົບການຈັດຕັ້ງການເມືອງຢູ່ຂັ້ນຮາກຖານໃຫ້ໜັກແໜ້ນເຂັ້ມແຂງ, ໂປ່ງໃສ, ນຳພາຊີ້ນຳປັບປຸງອຳນາດການປົກຄອງບ້ານ, ເລືອກຜູ້ບໍລິຫານຂັ້ນບ້ານຕາມຫ້າຂະແໜງການຂອງບ້ານ ແລະ ຕຳແໜ່ງງານຕ່າງໆ ຕ້ອງມີຄວາມສາມາດຜັນຂະຫຍາຍຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ, ນຳພາສ້າງແຜນງານຂອງບ້ານ, ຂອງຄອບຄົວ, ເຊິ່ງສາມາດເວົ້າໄດ້ວ່າ ປະຊາຊົນມີຄວາມຕື່ນຕົວທາງດ້ານການເມືອງ, ພັດທະນາຊີວິດການເປັນຢູ່, ແກ້ໄຂຄວາມທຸກຍາກຂອງປະຊາຊົນ, ເປັນເຈົ້າການປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງ. ສຳລັບຜູ້ທີ່ໄດ້ຮັບໜ້າທີ່ໃໝ່, ໃຫ້ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ສ້າງໃຫ້ໄດ້ເປັນພະນັກງານສືບທອດເປັນແທນໃນຕໍ່ໜ້າ. ໃນທ້າຍອາທິດທີ່ຜ່ານມານີ້, ຄະນະໜ່ວຍພັກຮາກຖານພະແນກການເມືອງ ແລະ ຫ້ອງການກົມ ໄດ້ຈັດພິທີຮອງຮັບສະມາຊິກພັກສົມບູນໃໝ່ ໂດຍການເປັນປະທານຂອງສະຫາຍພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະພັກກົມ, ເລຂາໜ່ວຍພັກຮາກຖານພະແນກການເມືອງ, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີຄະນະໜ່ວຍພັກຮາກຖານ, ບັນດາແຂກທີ່ມີກຽດ ແລະ ສະມາຊິກພັກສົມບູນເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍພັນໂທ ນາງ ທິດາວອນ ແກ້ວມະນີ ຄະນະເລຂາໜ່ວຍພັກຮາກຖານພະແນກການເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະພັກກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ໝວດທີ 1 ມາດຕາທີ 2 ວ່າດ້ວຍລະບຽບການຂະຫຍາຍພັກ, ອີງຕາມໜັງສືແຈ້ງຕອບຂອງກົມພັກ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເລກທີ 137/ກພ ລົງວັນທີ 11 ມີນາ 2025 ເລື່ອງເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ໃນນີ້, ຄະນະພັກກົມຄຸ້ມຄອງສຳມະໂນຄົວ ຕົກລົງອະນຸມັດສະມາຊິກພັກສຳຮອງເລື່ອນເປັນສະມາຊິກພັກສົມບູນຈຳນວນສອງສະຫາຍ, ພ້ອມທັງຜ່ານຂໍ້ກຳນົດກົດລະບຽບຂອງພັກໃຫ້ສະມາຊິກພັກໃໝ່ນຳໄປຄົ້ນຄວ້າ ແລະ ຈັດຕັ້ງປະຕິບັດໃນຕໍ່ໜ້າ ໃຫ້ກາຍເປັນສະມາຊິກພັກຜູ້ທີ່ດີເດັ່ນຂອງພັກ. ໂອກາດນີ້, ສະຫາຍພັນເອກ ນາງ ເຂັມຄຳ ໄຊຍະເພັດ ເລຂາໜ່ວຍພັກຮາກຖານພະແນກການເມືອງ ກໍໄດ້ໂອ້ລົມຕໍ່ສະມາຊິກພັກສົມບູນໃໝ່, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ຕະຫຼອດໄລຍະຜ່ານມາ ແລະ ມີຄວາມບຸກບືນຫ້າວຫັນເຮັດສຳເລັດໜ້າທີ່ການເມືອງທີ່ພັກລັດຂັ້ນເທິງ ກໍຄືກົມກອງມອບໝາຍໃຫ້ເປັນຢ່າງດີ. ພ້ອມເນັ້ນໜັກໃຫ້ສະມາຊິກພັກສົມບູນໃໝ່ ເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ເຊື່ອມຊຶມຕໍ່ແນວທາງປ່ຽນແປງໃໝ່ຂອງພັກ, ລະບຽບກົດໝາຍຂອງລັດ ແລະ ປະຕິບັດຂໍ້ກຳນົດກົດລະບຽບຂອງກຳລັງໃຫ້ເຂັ້ມງວດ, ຝຶກຝົນຫຼໍ່ຫຼອມຕົນເອງໃນທຸກດ້ານ, ເຂົ້າຮ່ວມດຳເນີນຊີວິດການເມືອງຂອງພັກຕາມອຸດົມການ, ດຸໝັ່ນໃນການອອກແຮງງານເພີ່ມພູນຜະລິດຜົນ, ປະກອບສ່ວນເຂົ້າໃນການປັບປຸງກໍ່ສ້າງພັກ, ກໍ່ສ້າງກົມກອງ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ, ສືບຕໍ່ຈັດຕັ້ງປະຕິບັດພາລະກິດໃນໄລຍະໃໝ່ຂອງພັກໃຫ້ປາກົດຜົນເປັນຈິງ. ຂ້າພະເຈົ້າ ພັນໂທ ສອນໄຊ ໜອງໝາກເມກ ເລຂາຄະນະພັກ, ຫົວໜ້າກອງກໍ່ສ້າງຮາກຖານ 920 ປະຈຳຢູ່ສອງເມືອງ, ເມືອງລ້ອງຊານ ແລະ ເມືອງຮົ່ມ, ຮັບຜິດຊອບຊີ້ນຳ 14 ບ້ານ, ເມືອງລ້ອງຊານ ແປດບ້ານ, ເມືອງຮົ່ມ ຫົກບ້ານ, ລວມເປັນ 14 ບ້ານ ສອງເມືອງ. ການຈັດຕັ້ງເຄື່ອນໄຫວວຽກງານຂອງກອງກໍ່ສ້າງຮາກຖານ 920 ເນາະ, ພວກເຮົາໄດ້ປະຕິບັດຕາມແຜນວຽກ ສີ່ເນື້ອໃນ ສີ່ຄາດໝາຍ ຕິດພັນກັບວຽກງານສາມສ້າງຢູ່ສອງເມືອງ, ເມືອງລ້ອງຊານ ແລະ ເມືອງຮົ່ມເນາະ, ໄດ້ປະສານສົມທົບກັບອົງຄະນະພັກເມືອງສອງເມືອງ, ປກສ ສອງເມືອງ ຄືເມືອງລ້ອງຊານ ແລະ ເມືອງຮົ່ມເນາະ. ຖືວ່າວຽກງານຕິດພັນແມ່ນພວກເຮົາໄດ້ເຮັດກ່ຽວກັບວຽກງານປູພື້ນເນາະ, ວຽກງານຄຸ້ມຄອງສຳມະໂນຄົວເນາະ ແລະ ກໍ່ສ້າງຮາກຖານເນາະ, ເກັບກຳບັນຊີເປົ້າໝາຍ, ຂຶ້ນບັນຊີເປົ້າໝາຍເພື່ອແກ້ໄຂ, ມອບໃຫ້ເມືອງເປັນຜູ້ແກ້ໄຂ, ພວກເຮົາລະແມ່ນເປັນຂົວຕໍ່ເນາະ, ເປັນຜູ້ກັບເກັບກຳບັນຊີ, ຂຶ້ນບັນຊີເປົ້າໝາຍບຸກຄົນເນາະ, ເປົ້າໝາຍຄ້າຂາຍຢາເສບຕິດ, ເປົ້າໝາຍຄ້າຂາຍເຖື່ອນ, ເປົ້າໝາຍປູກຝິ່ນເນາະ. ພວກເຮົາລະແມ່ນໄດ້ທຳລາຍສວນຝິ່ນໂດຍຮ່ວມກັບ ປກສ ເມືອງເນາະ ກັບພາກສ່ວນທີ່ກ່ຽວຂ້ອງ, ຂະແໜງການອ້ອມຂ້າງຂອງເມືອງ ລົງທຳລາຍສວນຝິ່ນຈຳນວນຫ້າສວນເນາະ ທີ່ວ່າຢູ່ຂອບເຂດບ້ານແກ້ວສາມີ ເມືອງລ້ອງຊານ ຖືວ່າສຳເລັດ. ສຳລັບວຽກງານສຳມະໂນຄົວເນາະ ຖືວ່າຢູ່ສອງເມືອງ, ເມືອງລ້ອງຊານ ແລະ ເມືອງຮົ່ມເນາະ ທີ່ຈຳນວນຄອບຄົວທີ່ບໍ່ທັນໄດ້ຂຶ້ນສຳມະໂນຄົວນີ້ ມີຈຳນວນສອງເມືອງນີ້ແມ່ນ 104 ຄອບຄົວເນາະ, 104 ຄອບຄົວ ແລ້ວແມ່ນພວກເຮົາໄດ້ເກັບກຳບັນຊີຂໍ້ມູນເນາະ, ເກັບກຳສະຖິຕິແຕ່ລະຄອບຄົວ ແຕ່ລະບ້ານເນາະ ທີ່ວ່າບໍ່ທັນໄດ້ຂຶ້ນສຳມະໂນຄົວ ໂດຍລວບລວມທັງສອງເມືອງນີ້ 104 ຄອບຄົວ ແລ້ວພວກເຮົາໄດ້ສົມທົບກັບ ປກສ ເມືອງ, ຫ້ອງສຳມະໂນຄົວ, ພະແນກສຳມະໂນຄົວເມືອງລົງແກ້ໄຂເນາະ ໃນໄວໆນີ້ ໃນປີ 2025 ນີ້ໃຫ້ສຳເລັດ ທີ່ວ່າຄອບຄົວທີ່ມີເງື່ອນໄຂ ແລະ ຈະໃຫ້ທາງເມືອງເພິ່ນອອກສຳມະໂນຄົວໃຫ້ເນາະ, ຂຶ້ນສຳມະໂນຄົວໃຫ້ມັນຖືກຕ້ອງຕາມລະບຽບຫຼັກການຂອງກົດໝາຍເນາະ. ຕໍ່ຜູ້ທີ່ວ່າບໍ່ທັນໄດ້ຂຶ້ນ ກໍແມ່ນປີ 2025 ນີ້ ຄາດກະວ່າຈະໃຫ້ສຳເລັດໃນໄວໆນີ້. ໃນການຈັດຕັ້ງປະຕິບັດວຽກງານຜ່ານມານີ້ ສ່ວນຫຼາຍແລ້ວມັນພົບບັນຫາປະຊາຊົນເນາະ ທີ່ວ່າຝ່າຝືນຕໍ່ລະບຽບຫຼັກການຂອງກົດໝາຍ ທີ່ວ່າຖາງປ່າຫວງຫ້າມ, ປ່າຊົມໃຊ້ເນາະ ແລ້ວກະຊອດປ່າເຄື່ອງມືຫາກິນທີ່ບໍ່ຖືກຕ້ອງເນາະ ແລະ ພວກເຮົາກໍສາມາດສະກັດກັ້ນແກ້ໄຂໄດ້ເນາະ ເປັນໝໍ້ຊອດຈຳນວນເຈັດໝໍ້ເນາະ ແລະ ຄົນສາມຄົນ ທີ່ວ່າສົ່ງໃຫ້ເມືອງດຳເນີນແກ້ໄຂຄະດີຕາມລະບຽບຫຼັກການຂອງກົດໝາຍ. ວິທີແກ້ໄຂຂໍ້ຫຍຸ້ງຍາກເນາະ ໂດຍພວກເຮົານີ້ ໂດຍເກັບກຳເອົາຂໍ້ມູນ ແລະ ສົມທົບກັບ ປກສ ເມືອງ, ສົມທົບກັບ ປກສ ກຸ່ມ ແລະ ປກສ ອຳນາດການປົກຄອງບ້ານ ແຕ່ລະບ້ານພາຍໃນ 14 ບ້ານ ສອງເມືອງ ລົງແກ້ໄຂບັນຫາເນາະ. ໜຶ່ງມາກໍແມ່ນເປັນການສຶກສາອົບຮົມຂັ້ນບ້ານເນາະ ແລ້ວກໍເຮັດບົດບັນທຶກໃຫ້ເຂົາເຈົ້າຢຸດເຊົາ ບໍ່ໃຫ້ມີການນຳໃຊ້ເນາະ ຄືອາວຸດລ່າເນື້ອນີ້ ພວກເຮົາກໍສາມາດຍຶດໄດ້ 29 ກະບອກ ເປັນປະເພດປືນແກັບເນາະ ປືນລ່າເນື້ອ. ອັນນີ້ພວກເຮົາກໍໄດ້ແກ້ໄຂບັນຫາຕ່າງໆ ໂດຍທີ່ວ່າສົມທົບກັບສ່ວນທີ່ກ່ຽວຂ້ອງຂອງອຳນາດການປົກຄອງ ແລ້ວກໍຂອງປົກຄອງເມືອງ, ຫ້ອງວ່າການເຈົ້າເມືອງ ສອງເມືອງ, ເມືອງລ້ອງຊານ ແລະ ເມືອງຮົ່ມ ວ່າສ້າງແຜນຮ່ວມກັນເນາະ ໂດຍການແກ້ໄຂລະແມ່ນຕິດພັນກັບ ປກສ ເມືອງ, ທະຫານເມືອງ, ປກສ ກຸ່ມເນາະ ຫ້າກຸ່ມທົ່ວສອງເມືອງນີ້ເນາະ ທີ່ວ່າຂຶ້ນກັບເຮົາຊີ້ນຳນີ້. ທິດທາງໃນປີ 2025 ນີ້ເນາະ ກອງກໍ່ສ້າງຮາກຖານ 920 ເຮົາລະແມ່ນໄດ້ມີແຜນເນາະ ໄດ້ເຮັດແຜນການປະຈຳເດືອນເນາະ ແຕ່ລະເດືອນ ແຜນການລົງແກ້ໄຂປາກົດການຫຍໍ້ທໍ້ ເຊັ່ນວ່າຂຶ້ນບັນຊີເປົ້າໝາຍຕ່າງໆເນາະ ຂຶ້ນບັນຊີບຸກຄົນ, ກຸ່ມຄົນບໍ່ດີ, ບຸກຄົນທີ່ມີວ່າເຄື່ອງຊອດ, ໝໍ້ຊອດ, ໝໍ້ດູດປາໃນວັງນ້ຳ, ມີອາວຸດລ່າເນື້ອໄວ້ໃນຄອບຄອງເນາະ ແລ້ວກະແກ້ໄຂບັນຫາໜໍ່ແໜ່ງກໍ່ຄວາມບໍ່ສະຫງົບ, ຂຶ້ນບັນຊີເປົ້າໝາຍຜູ້ໃຊ້ລົດສຽງດັງເນາະ ກໍ່ອາລະວາດເນາະ, ບັນຫາຢາເສບຕິດກໍເປັນປະເພດຜູ້ເສບເນາະ ຜູ້ເສບ ຜູ້ຂາຍ ແລ້ວກະນອກຈາກນັ້ນກໍຍັງມີນ້ຳກະທ່ອມເນາະ, ຢາສູບໄຟຟ້າເນາະ, ຄໍລາເຈນເນາະ ທີ່ເຂົ້າມາບ້ານເຮົາ. ພວກເຮົາລະແມ່ນໄດ້ສ້າງແຜນຮ່ວມກັບອຳນາດການປົກຄອງ ປກສ ກອງຫຼອນ ແລະ ປກສ ເມືອງ ແລະກະທາງອຳນາດການປົກຄອງບ້ານເນາະ ກັບພະນັກງານປະຈຳບ້ານແຕ່ລະບ້ານເນາະ ທຸກສະຫາຍໄດ້ເຮັດວຽກເຄື່ອນໄຫວລາດຕະເວນເນາະ ຊອກຫາໃຫ້ໄດ້ຜູ້ກະທຳຜິດມາສຶກສາອົບຮົມ ເພື່ອແກ້ໄຂໃນປີ 2025 ນີ້ໃຫ້ມີຄວາມສະຫງົບຮອບດ້ານໜັກແໜ້ນ. ເຈົ້າ ທ່ານຜູ້ຊົມ ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອສິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ. 1978 2018 ຄົບຮອບພໍດີ.